ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນນະຈ້າ. ອົ້ນກໍໄປຕະຫຼາດມາພີ່ນ້ອງເອີຍ ຊື້ຜັກ. ມື້ວານນີ້ຜັກອົ້ນຊື້ມາໝົດພີ່ນ້ອງເອີຍ ມື້ວານນີ້ເນາະ. ແລ້ວກໍຈາມອົ້ນກໍສະເພາະແຕ່ຈາມຫົວໃຈນະ 44 ໄມ້ ກໍເຫຼືອມາສີ່ໄມ້ເນາະ. ແລ້ວກໍມີລູກຊິ້ນ ຮອດດອກນຳແດ່ເນາະພີ່ນ້ອງເນາະ. ລວມໆກັນກະ ລວມໆຮອດດອກກັບລູກຊິ້ນກະເກືອບ 20 ປາຍໄມ້ພຸ້ນແຫຼະພີ່ນ້ອງເນາະ. ກັບຈາມເຮົາມື້ວານກະຊິມີຢູ່ປະມານ 70 ໄມ້ 70 ກວ່າໄມ້ນີ້ແຫຼະ ນີ້ແຫຼະ ຫຼືວ່າ 60 ປາຍ ປະມານ 60 ປາຍໄມ້ນີ້ເນາະພີ່ນ້ອງເນາະ. ໝົດ ຜັກກະໝົດເລີຍມື້ວານນີ້ ອົ້ນກໍເລີຍຊື້ໃໝ່ພີ່ນ້ອງເອີຍ ຊື້ຫຼາຍໆເດ້ ຊື້ຜັກ 5,000 ພໍໄດ້ຂາຍມື້ນີ້. ຖ້າມັນໝົດມື້ນີ້ແລ້ວກໍຈຶ່ງຊື້ໃໝ່ ຄືແບບນີ້ແຫຼະພີ່ນ້ອງ. ຖ້າເຮົາຊື້ມາແຊ່ໄວ້ມັນກໍຊິ ຊື້ຜັກຫອມພີ່ນ້ອງ ສາມມັດ 10,000 ເນາະ. ສະຫຼັດນີ້ກໍສາມມັດ 10,000 ພີ່ນ້ອງເອີຍ ຊື້ 10,000 ແຕ່ລະມື້ຊື້ເອົາມັດດຽວ. ມື້ນີ້ຊື້ເອົາ ເພາະວ່າສາມມັດ 10 ເນາະພີ່ນ້ອງ. ປົກກະຕິນະຊິໄດ້ແຕ່ສອງມັດ 10,000 ນະ ເພິ່ນແຖມໃຫ້ມັດໜຶ່ງ ກໍເລີຍເອົາ 10,000. ນັ້ນລະພີ່ນ້ອງ ຊື້ຫົວໃຈມາເຮັດນຳຫົວໃຈພີ່ນ້ອງ ເຮັດອອກໄປຂາຍຄືເກົ່າເນາະພີ່ນ້ອງເນາະ. ພ້າວເຮັດພ້າວ ແລ້ວກະຊິໝັກໄວ້ເດີພີ່ນ້ອງເດີ ໝັກໄວ້ ໄປຫາຂຸດກະປູ ໄປຫາກິນກ່ອນເນາະພີ່ນ້ອງເນາະ. ເຮັດແລ້ວກະຊິອອກໄປຂາຍໄວ ກະມັນຍັງແດດພີ່ນ້ອງເອີຍ. ມີ FC ເພິ່ນກໍແນະນຳອົ້ນມາ ນ້ອງອົ້ນອອກໄປຕາເວັນແດ່. ໜຶ່ງ ເຮົາອອກໄປຕາເວັນມັນກໍບໍ່ໄດ້ຂາຍພີ່ນ້ອງເອີຍ. ພີ້ ຊ່ວງເຮົາຊິໄດ້ຂາຍກໍຄືຕອນແລງພີ້ ຄືຕອນແລງນະ ຊິແບບໄດ້ຂາຍບໍ່ໄດ້ຂາຍກໍຊິໝ່ອງຊ່ວງໝ່ອງ 3 ໂມງ 4 ໂມງເນາະພີ່ນ້ອງເນາະ. ແຕ່ອົ້ນອອກໄປກໍຊ່ວງບ່າຍພີ່ນ້ອງເອີຍ 1 ໂມງເນາະພີ່ນ້ອງເນາະ. ອົ້ນອອກໄປພໍດີມັນຮົ່ມພີ່ນ້ອງເອີຍ ອົ້ນອອກໄປປະມານນີ້ເດີພີ່ນ້ອງເດີ. ຂ້ອຍຊອຍ ຂ້ອຍຫັ່ນໄວ້ ຂ້ອຍໝັກໄວ້ ແລ້ວຂ້ອຍກໍຊິໄປຫາຂຸດກະປູຫາກິນນຳເດີພີ່ນ້ອງ. ມີແຕ່ຊື້ ເຮົາກໍບໍ່ໄຫວເນາະພີ່ນ້ອງເນາະ. ຊ່ວງນີ້ປະຢັດໄດ້ ເຮົາກໍຢາກປະຢັດພີ່ນ້ອງເອີຍ ປະຢັດພີ່ນ້ອງເອີຍ. ເພາະວ່າໜຶ່ງມາລູກເຕົ້າເຮົາ ຫຼານເຮົາ ເຂົາກະບໍ່ໄດ້ອີ່ຫຍັງ ບໍ່ໄດ້ອັນ ກັບຂອງກິນຫັ້ນນະ ຄືແບບອີ່ຫຍັງເຂົາກໍກິນນະ ເດັກນ້ອຍໝົດນີ້ນະ. ລູກຂ້ອຍກໍ ເຂົາກໍບໍ່ໄດ້ແບບວ່າເລືອກແນວກິນ ເຈົ້າເຮັດອີ່ຫຍັງມາຂ້ອຍກໍກິນແບບນີ້ນະ ຂ້ອຍກິນໄດ້ໝົດ. ໂອ້ຍ ໄປຫາຂຸດກະປູ ໃຫ້ແມ່ຈີດນະ ເພິ່ນໄປກ່ອນແລ້ວ ເພິ່ນໃຈຮ້ອນພີ່ນ້ອງເອີຍ. ອົ້ນກະເຮັດນຳຂອງຂາຍ ອົ້ນກ່ອນ ລ້າງຜັກລ້າງໝີ່ແລ້ວພຸ້ນແຫຼະ ໝັກໄວ້ແລ້ວກໍຊິລ້າງຜັກໄວ້ ລ້າງແລ້ວກໍເອົາເຂົ້າຕູ້ເຢັນມ້ຽນເນາະພີ່ນ້ອງ. ລ້າງເຂົ້າຕູ້ເຢັນໄວ້ແລ້ວກໍໄປຫາຂຸດກະປູ ຊິໄປຢືມສຽມນາງອົ້ນພີ່ນ້ອງ. ຢືມສຽມນາງອົ້ນໄປຂຸດຊ່ອຍກັນ ມັນຈຶ່ງໄດ້ໄວໄດ້ຫຼາຍ. ແມ່ຈີດລາວເຮັດປົ່ນມື້ນະແຊບໆ ພີ່ນ້ອງ ກະປູຍາມນີ້ມັນໆເດີ. ລອງໄປປົ່ນເບິ່ງພີ່ນ້ອງ ແຊບອີ່ຫຼີ ລາວເຮັດມື້ນະ ມັນໆ ກະປູ. ຂຸດເອົາ ມື້ວານນີ້ກໍໄປງົມຫອຍ ໄດ້ຫອຍມາ ໄປຫາມາໄວ້ພີ່ນ້ອງເອີຍ. ຜັກຂີ້ຫຼອກຂີ້ເຫຼັກກໍຢາກໄປຫາ ໄປຫາອັນ ມາຕົ້ມໄວ້ ບາດຍາມເຮົາຢາກອ່ອມຢາກແກງ ເຮົາກໍອ່ອມໃສ່ຕູ້ມ້ຽນນະ ຕົ້ມຈືດພີ່ນ້ອງ. ແນວກິນມັນຢູ່ໃນລອບຂ້າງເຮົານີ້ ລອບໂຕເຮົາ ອັນນີ້ເຮົາດຸຫາພີ່ນ້ອງເອີຍ ມັນກໍປະຢັດ. ເອົາ ໝາເຫົ່າເຂົາ ບອນເອີຍ ຄືມີແຕ່ສຽງແທ້ລູກ. ເຮັດຫຍັງລະນ້ອງ ເຮັດຫຍັງລູກ? ພາກັນເລາະຂຸດແຖວໜອງນີ້ແຫຼະພີ່ນ້ອງເອີຍ. ສຽງໄຫ້ນ້ອງຊົ່ວໆຢູ່ຄ່ະ. ນ້ອງບອນກໍພັກໂຮງຮຽນ ມື້ນີ້ວັນຈັນກໍບໍ່ໄດ້ໄປ ເພິ່ນພັກວັນແມ່ຍິງຫັ້ນແຫຼະເນາະພີ່ນ້ອງເນາະ ເພິ່ນພັກຊົດເຊີຍເດີພີ່ນ້ອງເດີ. ມີ FC ກໍຖາມມາວ່າ ວັນແມ່ຍິງນີ້ ວັນແມ່ວັນຫຍັງ ເພິ່ນບໍ່ເຂົ້າໃຈເນາະ ວັນແມ່ຍິງຂອງປະເທດລາວພີ່ນ້ອງ ທີ່ປະເທດໄທນີ້ເພິ່ນຊິມີບໍ່ເນາະ ເຮົາກໍບໍ່ຮູ້ເນາະພີ່ນ້ອງ ແຕ່ວ່າເພິ່ນວ່າທົ່ວປະເທດ ເພິ່ນວ່າ. ພໍ່ໃຫຍ່ພົງມາພີ່ນ້ອງ ພໍ່ໃຫຍ່ພົງ ຊື້ຂອງກິນມາກິນນີ້ນະ ຊື້ຜັກຊື້ໝີ່. ສະບາຍດີພີ່ນ້ອງ. ມາຈ່າວຂາຍຖ່ານໃຫ້ພີ່ນ້ອງ. ຈະໄດ້ຈັກ 50 ກູຈະຊື້. ເຮົານັ້ນບໍ່ມີເງິນ ພໍ່ໃຫຍ່ພົງເອີຍ ເຮົາຊື້ເຄື່ອງມື້ນີ້ ຊື້ເຄື່ອງມາຂາຍໝົດແລ້ວ. ລະບໍ່ມີເງິນບັດນີ້ຫາ ຄັນວ່າເຮົາປົກກະຕິກໍຊິເຫຼືອມາຢູ່ດອກ ອັນນີ້ບໍ່ໄດ້ເຫຼືອມາເລີຍ. ເຕີມນ້ຳມັນໄວ້ແດ່ ນ້ຳມັນປ້ຳໃດກໍໝົດ ປ້ຳ ປຕທ ກໍໝົດ. ໂອ້ ປ້ຳອັນດອກຄູນນີ້ກໍໝົດ ຍັງປ້ຳນ້ອຍນັ້ນ ຂ້ອຍໃສ່ນ້ຳມັນນະ. ຂ້ອຍກໍໃສ່ເຕີມໃສ່ເຕັມຖັງພີ່ນ້ອງເອີຍ ນ້ຳມັນລົດນະ ຢ້ານແບບວ່າປ້ຳນັ້ນໝົດ ປ້ຳນີ້ໝົດ ລົດຊິບໍ່ມີນ້ຳມັນ ຕ້ອງໃຫ້ລູກເຂົ້າໂຮງຮຽນໄປທ່ຽວຢູ່. ມັນຊິໄດ້ອັນຊື້ລົດໄຟຟ້າໄດ້ແບບນີ້ຫາ. ເອົ້າ ມັນຈຶ່ງບໍ່ໄດ້ຊື້ນ້ຳມັນເດ້. ນ້ຳມັນກໍບໍ່ມີ. ຖ່ານນະເຜົາອອກມາຈັກສອບ? ໂອ້ 30-40 ພຸ້ນແຫຼະ. 30-40 ພຸ້ນ. ໂອ້ ຢາກໄດ້ຢູ່ ໄດ້ເງິນພຸ້ນແຫຼະ ຊິລົງໄປເອົານຳ. ໂອ້ ລົງຕະຫຼາດແລ້ວພີ່ນ້ອງເອີຍ ເງິນເພິ່ນອຸດໜູນເຮົາມາ 400 ເຮົາກະໄປເອົາມາ ເຮົາກະຊື້ເຄື່ອງຕໍ່ເນາະພີ່ນ້ອງເນາະ ເຮົາບໍ່ໄດ້ອັນນັ້ນ. ຊື້ເຄື່ອງມາຂາຍ ເຕີມນ້ຳມັນລົດໝົດ. ເຮົາຫາກິນນຳໄດ້ນີ້ນະ ບໍ່ແມ່ນມີແຕ່ຊື້ພີ່ນ້ອງເອີຍ ຫາກິນນຳໄດ້ຍັງສ່ຳນີ້ ມີແຕ່ຊື້ ຊື້ ຊື້ ແຮງຕາຍເລີຍ. ວັນແມ່ອີ່ຫຍັງຂອງເຈົ້າ FC ເພິ່ນວ່າເນາະພີ່ນ້ອງເນາະ. ໂອ້ ກໍບໍ່ເຂົ້າໃຈຄືກັນພີ່ນ້ອງເອີຍ ວັນແມ່ຕັ້ງແຕ່ ພໍແຕ່ວ່າຮູ້ຈັກຄວາມເນາະພີ່ນ້ອງເນາະ ວັນທີ 8 ເດືອນ 3 ນີ້ຄືວັນແມ່ເດີພີ່ນ້ອງເດີ ຢູ່ທາງລາວນີ້ເນາະ. ແຕ່ອົນບໍ່ຮູ້ວ່າຢູ່ທາງໄທເພິ່ນກໍຊິມີບໍ່ຫັ້ນນະ ເພິ່ນກໍຊິເຮັດຄືກັນບໍ່ພີ່ນ້ອງ. ມີສຽງເຖົ້າໂຊກໄຫ້ບັດນີ້ ເມື່ອກີ້ນີ້ສຽງເຖົ້າອໍໂຕ້ ແມ່ຈີດນີ້ເປັນຕາຊິເຈັບເສັ້ນຢູ່ພີ່ນ້ອງເອີຍ. ໄປຂຶ້ນມາອີ່ຕົນລາວແມ່ກໍໄດ້ ຈັກຊິວ່າແນວໃດ. ກໍຖາມກັບເມຍກໍຍັງບໍ່ທັນໄດ້ໄປເຮັດວຽກເຮັດງານ ຂ້ອຍກໍຢາກໃຫ້ມາເດ້ພີ່ນ້ອງເອີຍ. ມາມີຫຍັງກໍເຮັດຊ່ອຍ ເອົາລູກເອົາເຕົ້າຊ່ອຍລາວ ໃຫ້ລາວໄດ້ພັກຜ່ອນນອນອີ່ມແຕ່ລະຄືນແຕ່ລະມື້ ອັນນີ້ເພື່ອຊິໄດ້ນອນ. ຕົ້ນລາວ ແລະຄລິບນີ້ກໍບໍ່ມີຫຍັງດອກພີ່ນ້ອງເອີຍ ມາເຮັດນຳເຄື່ອງຂາຍຄືເກົ່າເດີພີ່ນ້ອງເດີ. ເຄື່ອງຂາຍຄືເກົ່າ ເພິ່ນອຸດໜູນເຮົາ ເພິ່ນຊື້ຊ່ອຍເຮົາ ເພິ່ນກໍເຮັດໃຫ້ເຮົາມີກຳລັງໃຈສູ້ຕໍ່ເດີພີ່ນ້ອງເອີຍ. ມີຜູ້ຫຼັກຜູ້ໃຫຍ່ກໍ ຄົນສັນຈອນໄປມາເພິ່ນກໍຊື້ຊ່ອຍພີ່ນ້ອງ. ຂອບໃຈທັງ FC ແລ້ວກໍທັງຄົນສັນຈອນພີ່ນ້ອງ ໃຈເຮັດໄປຂາຍໄປເລື້ອຍໆ ພີ່ນ້ອງ. ມື້ໃດມື້ໜຶ່ງມັນອາດຈະເປັນຂອງເຮົາກໍໄດ້. ມື້ໃດມື້ໜຶ່ງພັດ ໂອ້ຍ ມີລູກຄ້າຕິດໃຈກິນຈາມເຈົ້າມັນແຊບ ເພາະວ່າມີລູກຄ້າຂາປະຈຳແລ້ວມັນສັ່ງ. ຊື້ຕະຫຼອດ ມັນກໍບໍ່ ຄົນເຮົາຄູ່ມື້ເສດຖະກິດມັນກໍບໍ່ດີເນາະພີ່ນ້ອງເນາະ. ກໍຕອບຄອມເມັນ FC ໄປນຳແຫຼະພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງເດີພີ່ນ້ອງເດີ ທີ່ FC ເພິ່ນຖາມມາ ວັນແມ່ອີ່ຫຍັງຂອງເຈົ້ານາງອົ້ນ ອົ້ນກໍບໍ່ຮູ້ຄືກັນເນາະພີ່ນ້ອງເນາະ ເພາະວ່າເພິ່ນເຮັດກັນທັງປະເທດພີ່ນ້ອງເອີຍ. ຄຳວ່າວັນແມ່ນີ້ເພິ່ນເຮັດກັນທົ່ວປະເທດລາວຊີ້ນະ ປະເທດລາວເດີພີ່ນ້ອງເດີ. ແຕ່ວ່າປະເທດອື່ນນີ້ເຮົາກໍບໍ່ຮູ້ວ່າເພິ່ນຖືບໍ່ ເພິ່ນມີບໍ່ຊີ້ນະ ເຮົາກໍບໍ່ຮູ້ພີ່ນ້ອງເອີຍ. ເພິ່ນກໍໜ້າຈະມີຫັ້ນແຫຼະ ແຕ່ວ່າອາດຈະບໍ່ຕົງກັນກັບວັນທີ່ເຮົາເນາະພີ່ນ້ອງເນາະ. ເຮົາມັນຕົງກັນກັບວັນທີ 8 ເດືອນ 3 ພີ່ນ້ອງເອີຍ. ໃຄດອກແມ່ຈີດລາວຍັງອັນນ່າ ຫາຂຸດກະປູແຖວອັນນີ້ຖ້າພີ່ນ້ອງເອີຍ ແຖວໜອງນີ້ຖ້າອົ້ນຢູ່ ຍັງບໍ່ທັນໄດ້ໄປໄກ ເພາະວ່າເວົ້າກັນວ່າຊິໄປຂຸດຢູ່ລຸ່ມພຸ້ນ ເພາະວ່າເພິ່ນມາເວົ້າສູ່ຟັງວ່າ ຮູກະປູຢູ່ລຸ່ມນີ້ແຕ່ຮູໃຫຍ່ໆ ອົ້ນເອີຍວ່າ ອົ້ນກໍເລີຍຊິໄປຢືມສຽມ ອົ້ນໃຫຍ່ນະ ລວງໜຶ່ງໄປຂຸດຊ່ອຍ. ແຕ່ວ່າອົ້ນກໍເຮັດອັນນີ້ກ່ອນພີ່ນ້ອງ ເຮັດນຳເຄື່ອງຂາຍອົ້ນກ່ອນເນາະພີ່ນ້ອງເນາະ. ຊື້ແຈ່ວແດ່ ອົ້ນກໍໄດ້ ຊື້ແຈ່ວ ຊື້ໄມ້ຈ້າມອັນນີ້ພີ່ນ້ອງ ແບບສຳເລັດຮູບ ອັນນີ້ເອົາໄວ້ຈ້າມຮອດດອກພີ່ນ້ອງເອີຍ. ແຕ່ວ່າຄັນໄມ້ຈ້າມເຮົາໝົດ ເຮົາກໍໃຊ້ຈ້າມນີ້ໄດ້ຄືກັນ. ຮອດດອກສີນັ້ນຫັ້ນບໍ່ມີພີ່ນ້ອງເອີຍ ອົ້ນກໍເລີຍໄດ້ສີນີ້ມາໜຶ່ງເນາະ. ແຈ່ວຊອດນີ້ນະ ສຳເລັດຮູບພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ອົ້ນກໍຊິລາກ່ອນ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.